ອາຣັດຕິ ວິຣັດຕິ ປາປາ ເອຕະມັງຄະລະມຸດຕະມັງ. ການບໍ່ທຳບາບທັງປວງເປັນມົງຄົນ. ອາຣັດຕິ ນາມະ ປາເປ ອາທິງ ອະວັດສິເນ ມະນະເສ ເອວະ ອະນະພິຣັດຕີຕິ. ຂໍນອບນ້ອມໃນອົງສົມເດັດພະສຳມາສຳພຸດທະເຈົ້າ. ຂໍນ້ອມນະມັດສະການພໍ່ແມ່ຄູບາອາຈານ. ຂໍຈະເລີນສຸກຈະເລີນພອນມາຍັງສາທຸຊົນ ຜູ້ມີຄວາມສົນໃຈໃນທຳທັງຫຼາຍ. ຕໍ່ໄປຈົ່ງຕັ້ງໃຈພິຈາລະນາຍັງບົດຄາຖາ ເຊິ່ງໄດ້ຍົກມາໃນເບື້ອງຕົ້ນ. ຄຳວ່າ ອາຣັດຕິ ວິຣັດຕິ ເຊິ່ງແປວ່າ ສາທຸຊົນ ນໍລະຊົນຍິງ ຊາຍທັງຫຼາຍເຫຼົ່າໃດ ທີ່ບໍ່ມີຄວາມຍິນດີໃນການກະທຳອັນເປັນບາບທັງປວງ, ຄືຜູ້ທີ່ເຫັນວ່າໂທດໃນການທຳບາບນັ້ນຫຍາບຊ້າ ບໍ່ໜ້າຈະທຳ, ເຫັນໂທດກຳຄືແນວນັ້ນແລ້ວ ກໍງົດການກະທຳບາບນັ້ນດ້ວຍກາຍກໍດີ, ດ້ວຍວາຈາກໍດີ ແລະ ດ້ວຍໃຈກໍດີ, ບໍ່ທຳເລີຍ ແລະ ຕັ້ງຈິດໄວ້ໝັ້ນໃນການທຳຄວາມດີທີ່ເປັນກຸສົນ ຄື ປະກອບກາຍສຸຈະລິດ, ວາຈາສຸຈະລິດ ແລະ ຮັກສາໃຈໃຫ້ບໍລິສຸດຜຸດຜ່ອງ. ເຫັນດ້ວຍປັນຍາວ່າຕົນເອງໄດ້ຊາດເປັນມະນຸດບໍລິສຸດດີແລ້ວ, ບໍ່ຄວນທຳບາບ, ຫຼື ເຫັນວ່າອາຍຸສັງຂານຂອງຕົນເປັນຄົນແກ່ຊະລາ ພໍລະວາງໄດ້ແລ້ວ, ບໍ່ຄວນທຳສິ່ງເປັນບາບ, ແລະ ເຫັນວ່າຊາດຕະກຸນຂອງຕົນເປັນຕະກຸນມັ່ງຄັ່ງສົມບູນ, ບໍລິສຸດດ້ວຍສິນທຳ ມາແຕ່ພໍ່ແມ່ປູ່ຍ່າຕາຍາຍແລ້ວ, ບໍ່ຄວນທຳບາບ, ຫຼື ເຫັນເລິກເຊິ່ງລົງໄປອີກແງ່ໜຶ່ງວ່າ ຊາດເຊື້ອເຜົ່າພົງຕະກຸນຂອງຊາດເປັນຊາດທີ່ມີວັດທະນະທຳມາແຕ່ເລິກດຳບັນ, ເປັນຊາດທີ່ເຄີຍນັບຖືພຸດທະສາສະໜາມາຫຼາຍເຊັ່ນຄົນ ແຕ່ບັນພະບຸລຸດສືບໆມາ, ບໍ່ເຄີຍທຳບາບກຳໃຫ້ແກ່ໃຜ ແລ້ວກໍບໍ່ທຳບາບ. ການທຳບາບນີ້ມີໂທດທັນຕາ ຄືຕິດຄຸກ, ຕິດຕະລາງ, ຄຸມຂັງ, ເສຍຊື່ສຽງວົງຕະກຸນ ແລະ ປະເທດຊາດບໍ່ກ້າທຳບາບ ດ້ວຍເຫັນວ່າທຳບາບແລ້ວຈະຕ້ອງໄປທົນທຸກທໍລະມານຢູ່ໃນອະບາຍະພູມທັງສີ່ ມີນະລົກເປັນຕົ້ນ. ພິຈາລະນາເຫັນດ້ວຍຕົນເອງວ່າ ການທຳບາບນີ້ມີໂທດທັງໃນຊາດນີ້ ແລະ ຊາດໜ້າ ແລະ ຈະເວັ້ນຊຶ່ງບາບທີ່ຈະເກີດຂຶ້ນໃນທາງກາຍ, ທາງວາຈາ ແລະ ໃຈ, ບໍ່ໃຫ້ມີໃນສັນດານຂອງຕົນ, ເອີ້ນວ່າ ວິຣັດຕິ. ການລະເວັ້ນວາງເສີຍນັ້ນມີຢູ່ສາມປະການຄື ໜຶ່ງ ສຳປະຕິວິຣັດ ໄດ້ແກ່ການລະເວັ້ນສະເພາະໜ້າ, ເຫັນສັດທີ່ສາມາດຂ້າໄດ້ກໍບໍ່ຂ້າ, ເຫັນຊັບທີ່ສາມາດລັກເອົາໄດ້ກໍບໍ່ລັກບໍ່ເອົາຂອງເຂົາ, ເຫັນຜູ້ຍິງລູກເມຍຂອງຄົນອື່ນ ສາມາດທີ່ຈະທຳມິດສາຈານລ່ວງເກີນ ກໍບໍ່ເຮັດບໍ່ທຳ, ສາມາດເວົ້າຕົວະບໍ່ຕົວະ, ສາມາດດື່ມບໍ່ດື່ມສຸລາຢາເມົາ ດັ່ງນີ້ເປັນຕົ້ນ, ເອີ້ນວ່າ ສຳປະຕິວິຣັດ. ສອງ ສະມາທານວິຣັດນັ້ນໄດ້ແກ່ການສະມາທານເອົາສິນຫ້າ ສິນແປດ ແລະ ສາມ ສະມຸເສດວິຣັດນັ້ນໄດ້ແກ່ການລະເດັດຂາດຈາກພຶດຕິກຳທີ່ເປັນບາບ ບໍ່ໃຫ້ມີໃນສັນດານ. ດັ່ງນິທານທີ່ຈະມີມາໃນອະດີດ, ແຕ່ກ່ອນໃນອະດີດຕະການລ່ວງມາແລ້ວ, ຍັງມີອຸບາສົກຜູ້ໜຶ່ງຊື່ວ່າເຈົ້າຈັກກະນະ ອາໄສຢູ່ໃນເກາະລັງກາ. ມານດາຂອງເຈົ້າຈັກກະນະນັ້ນເປັນພະຍາດຜອມແຫ້ງມາແຕ່ລູກຍັງນ້ອຍໆ. ໝໍຢາມາປິ່ນປົວບອກວ່າ ໃຫ້ຫາເອົາຊີ້ນກະຕ່າຍປ່າສົດໆ ມາປະສົມເປັນຢາປົວ, ພະຍາດນັ້ນຈຶ່ງຈະຫາຍ. ພີ່ຊາຍອ້າຍຂອງເຈົ້າຈັກກະນະຈຶ່ງບອກວ່າ, ນ້ອງເອີຍ, ເຈົ້າຈົ່ງໄປທ່ຽວຫາເອົາກະຕ່າຍປ່າມາໂຕໜຶ່ງ ເພື່ອປະກອບຢາປົວມານດາແມ່ຂອງເຮົາໃຫ້ໄດ້. ເຈົ້າຈັກກະນະຟັງຄວາມຂອງພີ່ຊາຍ ກໍອອກຈາກບ້ານໄປທ່ຽວປ່າ ເພື່ອຫາກະຕ່າຍມາປະກອບເປັນຢາປົວມານດາຜູ້ເປັນແມ່. ເມື່ອໄປຮອດປ່າເລິກ ກໍພໍ້ກະຕ່າຍນ້ອຍຕົວໜຶ່ງກຳລັງກິນຫຍ້າຢູ່ແຄມປ່າ. ເຈົ້າຈັກກະນະກໍແລ່ນໄລ່ຈັບເອົາ. ພໍທັນຈັບໄດ້, ກະຕ່າຍກໍດີ້ນລົນເພື່ອໃຫ້ລອດພົ້ນຈາກອັນຕະລາຍ. ເຈົ້າຈັກກະນະກໍມີຈິດເວທະນານຳກະຕ່າຍ, ຄິດຈະຂ້າກະຕ່າຍເອົາໄປປົນຢາປົວແມ່, ແຕ່ມາພິຈາລະນາໃນໃຈຕົນເອງວ່າ ເຮົາຈະເອົາຊີວິດຂອງເຂົາໄປແລກເອົາຊີວິດຂອງແມ່ເຮົານີ້ ກໍບໍ່ເປັນອັນສົມຄວນຢ່າງຍິ່ງ, ຈຶ່ງໄດ້ປ່ອຍກະຕ່າຍຕົວນັ້ນໄປ ໃຫ້ເປັນອິດສະຫຼະເສຍ, ແລ້ວຕົນເອງກັບຄືນເມືອບ້ານ. ພໍເມື່ອເຖິງບ້ານ, ພີ່ຊາຍຈຶ່ງຖາມວ່າເປັນແນວໃດ, ໄດ້ບໍ່ກະຕ່າຍນັ້ນ? ເຈົ້າຈັກກະນະຈຶ່ງຕອບພີ່ຊາຍວ່າ ໄດ້ແທ້, ແຕ່ນ້ອງຄິດສົງສານມັນ, ຈຶ່ງໄດ້ປ່ອຍມັນໄປເສຍໃນປ່າ. ພີ່ຊາຍຈຶ່ງຮ້າຍ ແລະປ້ອຍດ່ານ້ອງຊາຍນານາປະການ. ເຈົ້າຈັກກະນະຈຶ່ງເຂົ້າໄປຫາມານດາຜູ້ເປັນແມ່ ກົ້ມກາບລົງທີ່ປາຍຕີນຂອງແມ່ ຕັ້ງສັດຈະອະທິຖານວ່າ ຍະໂຕອະຫັງຊາໂຕ ນະພິຊານາມິ ດັ່ງນີ້ເປັນຕົ້ນ, ແປວ່າ ຕັ້ງແຕ່ຂ້າພະເຈົ້າໄດ້ເກີດມາເປັນຄົນ ບໍ່ເຄີຍມີຈິດຄິດຈະຂ້າ ແລະທຳຮ້າຍໃຫ້ຊີວິດຂອງໃຜຄົນໜຶ່ງ ຫຼືສັດອື່ນໃຫ້ເຖິງແກ່ຄວາມຕາຍ. ດ້ວຍອຳນາດຄວາມສັດຈະອັນນີ້ ຂໍໃຫ້ພະຍາດໃນຮ່າງກາຍຂອງແມ່ຂ້າພະເຈົ້າ ຈົ່ງເຫືອດຫາຍໄປເຖີດ. ກ່າວສັດຈະອະທິຖານດັ່ງນີ້, ບໍ່ນານພະຍາດໃນຮ່າງກາຍຂອງແມ່ກໍເຫືອດຫາຍໄປ ເໝືອນດັ່ງໄດ້ຢາທິບມາປິ່ນປົວ ດ້ວຍອຳນາດຜະລານິສົງຂອງການຕັ້ງສັດຈະບໍ່ຂ້າສັດນັ້ນ. ອັນນີ້ເປັນນິທານຍົກມາໃຫ້ເຫັນເປັນຕົວຢ່າງ. ພະພຸດທະເຈົ້າຊົງເທດສະໜາແກ່ບັນດາພິກຂຸ ພຸດທະບໍລິສັດທັງຫຼາຍວ່າ ເຈຕະນາອະຫັງ ພິກຂະເວ ສີລັງ ວະທາມິ ດັ່ງນີ້ ແປວ່າ ເຮົາຕະຖາຄົດກ່າວວ່າ ເຈຕະນາເປັນຕົວສິນ, ຖ້າບໍ່ມີເຈຕະນາຈະລະເວັ້ນກໍບໍ່ເປັນຕົວສິນ, ພຽງແຕ່ເວົ້າໄປຕາມໆກັນຊື່ໆ, ຈິດໃຈບໍ່ໄດ້ລົດລະໃນການຈະໂລບ ຈະລັກ ຈະເຂັ່ນຂ້າເຂົາຢູ່ ກໍບໍ່ໄດ້ຊື່ວ່າຮັກສາສິນເລີຍ. ດັ່ງນັ້ນ ເຮົາທ່ານທັງຫຼາຍ ພຸດທະບໍລິສັດທັງພາຍໃນ ແລະພາຍນອກ ຈົ່ງພາກັນສຳນຶກຕຶກຕອງໃຫ້ຖ້ວນຖີ່ ໃນການທີ່ຈະຮັບເອົາສິນໄປປະຕິບັດ, ມັນຂຶ້ນກັບເຈຕະນາວິລັດ ຄິດຈະລະເວັ້ນຈິງໆ. ສິນນັ້ນຈຶ່ງຈະມີອານຸພາບດົນບັນດານໃຫ້ທ່ານໄດ້ຮັບຜົນຕາມປາດຖະໜາ. ຂ້າພະເຈົ້າຍົກນິທານມາສົມທຽບໃຫ້ຮູ້ເຫັນພໍເປັນແນວທາງສຳນຶກ ແລະປະຕິບັດ ກໍເຫັນວ່າສົມຄວນ, ຈຶ່ງຂໍຈົບການບັນຍາຍຂະຫຍາຍຄວາມໃນຄາຖານີ້ລົງໄວ້ພຽງເທົ່ານີ້.